ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກດຊິມາອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງປີ 2024 ມາດຕາ 24 ສິດ ແລະ ໜ້າທີ່ຂອງສານປະຊາຊົນນະຄອນຫຼວງແຂວງ. ສານປະຊາຊົນນະຄອນຫຼວງແຂວງມີສິດ ແລະ ໜ້າທີ່ໃນການດຳເນີນຄະດີດັ່ງນີ້. ໜຶ່ງ ສຶກສາອົບຮົມໄກ່ເກ່ຍຄູ່ຄວາມໃນຄະດີ. ສອງ ພິຈາລະນາຕັດສິນເປັນຂັ້ນຕົ້ນ ຄະດີທີ່ມີມູນຄ່າການຮ້ອງຟ້ອງເກີນກວ່າ 1 ຕື້ກີບ ແລະ ຄະດີທີ່ບໍ່ຂຶ້ນກັບສິດອຳນາດຂອງສານປະຊາຊົນເຂດ. ສາມ ພິຈາລະນາອອກຄຳສັ່ງຄຳຊີ້ຂາດກ່ຽວກັບການດຳເນີນຄະດີ. ສີ່ ພິຈາລະນາພິພາກສາເປັນຂັ້ນອຸທອນ ຄຳສັ່ງຄຳຊີ້ຂາດ ແລະ ຄຳຕັດສິນຂອງສານປະຊາຊົນເຂດ ຊຶ່ງຖືກຂໍອຸທອນໂດຍຄູ່ຄວາມ ຫຼື ສະເໜີຄັດຄ້ານໂດຍຫົວໜ້າອົງການໄອຍະການປະຊາຊົນເຂດ ຫຼື ນະຄອນຫຼວງ ແຂວງ ຍົກເວັ້ນການນຳໃຊ້ມາດຕະການຂອງສານ. ຫ້າ ທວງເອົາສຳນວນຄະດີທີ່ເຫັນວ່າມີຄວາມສຳຄັນ ຫຼື ມີຄວາມຫຍຸ້ງຍາກເປັນພິເສດຈາກສານປະຊາຊົນເຂດ ມາພິຈາລະນາຕັດສິນເປັນຂັ້ນຕົ້ນດ້ວຍຕົນເອງ ຕາມການຕົກລົງຂອງຄະນະປະທານ. ຫົກ ສົ່ງຄຳສັ່ງ, ຄຳຊີ້ຂາດ, ຄຳຕັດສິນ ແລະ ຄຳພິພາກສາທີ່ໃຊ້ໄດ້ຢ່າງເດັດຂາດ, ຄຳຕັດສິນ ຫຼື ຄຳພິພາກສາໃຫ້ປະຕິບັດຜ່ານໄປຍັງກອງ ຫຼື ຫ້ອງປະຕິບັດຄຳຕັດສິນຂອງສານ. ເຈັດ ສົ່ງຄຳສັ່ງ, ຄຳຊີ້ຂາດ, ຄຳຕັດສິນ ແລະ ຄຳພິພາກສາຂອງຕົນ ໃຫ້ສານປະຊາຊົນຂັ້ນເທິງ, ອົງການໄອຍະການປະຊາຊົນນະຄອນຫຼວງ, ແຂວງ ເພື່ອກວດກາ ແລະ ສົ່ງໃຫ້ອົງການອື່ນທີ່ກ່ຽວຂ້ອງຮັບຮູ້ ແລະ ປະຕິບັດ. ແປດ ພິຈາລະນາຕັດສິນ ຮັບຮູ້ ຫຼື ບໍ່ຮັບຮູ້ຄຳຕົກລົງ ຫຼື ຄຳຕັດສິນຂອງສານ ຫຼື ຂອງຄະນະກຳມະການຕັດສິນຕ່າງປະເທດ. ເກົ້າ ຄະດີອື່ນທີ່ໄດ້ກຳນົດໄວ້ໃນກົດໝາຍ. 10 ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງ ມາດຕາໃດ ໃຫ້ບອກມາເລີຍເດີ. ຂໍຂອບໃຈ.